ຈົນປິວໄປນຳລົມ. ໂອ້ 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 ບັນຍາກາດພີ່ນ້ອງເອີຍ ມີໝອນກັບເສື່ອບໍ່ລະ? ເອີ ມີຢູ່ເວີຍ ເອົາແຫຼະ ຝົນລິນໆນີ້ ຕົກນ້ຳ ໄປແລ້ວໂດດດົງລົງ ພໍແຮງແລ້ວເນາະ. ເອີ ນ້ຳກິນບໍ່ຫະ? ໂດຍ ເຊີງໄວ້ຄັກແນ່ນີ້ລະ ເຊີງ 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 ເຊີງນີ້ຄືຊ້ອນເດ້ພີ່ນ້ອງ ພາສາໄທນີ້ ຊ້ອນໄວ້ ຊ້ອນໄວ້ ພາສານ້ອງເພິ່ນວ່າເຊີງ ພາສາຜູ້ໄທ ສາວຜູ້ໄທ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ ສະບາຍດີກັນຕອນແລງອີກເທື່ອໜຶ່ງພີ່ນ້ອງ. ເບົາລີກໍຍັງນັ່ງຢູ່ຖຽງ ຍັງລົງໄປໃສບໍ່ໄດ້ຢູ່ກັບນ້ອງເພິ່ນ. ໂອ້ຍເນາະ ເຮັດຈັ່ງໃດບັດນີ້ ຊິມືດຢູ່ນີ້ແລ້ວເຮົາ. ຄົນລະລ້ານສອງຄົນຢູ່ບໍ່ຄືນໜຶ່ງ? ບໍ່. ປາດ ບໍ່ຄ້າງຕິລະ. ເຮົາບໍ່ ບໍ່ ບໍ່. ຈັກລ້ານຈັ່ງຊິຢູ່? ບໍ່ ບໍ່ເອົາ. ເທົ່າໃດກໍບໍ່ເອົາ. ບໍ່. ຫຼາຍເທົ່າໃດກໍບໍ່ເອົາ. ບໍ່. ມັນເປັນຕາຢ້ານປານນັ້ນເລີຍບໍ່? ໂດຍ. ຖ້າມີຜູ້ຊາຍມາຢູ່ນຳຄົນໜຶ່ງເດ? ບໍ່. ຄັນມັນມີສີ່ຄົນ. ເຮົາມີສີ່ຄົນ. ເປັນຫຍັງຕ້ອງສີ່ຄົນ? ເອົາ ມັນຢ້ານເດ້. ນ້ອຍ. ອ້າວ ສົມມຸດວ່າອ້າຍແສນດີໄດ້ມາຢູ່ນຳນີ້. ແຮງແລ້ວ ແລ້ວຜູ້ນັ້ນແຮງພາແລ່ນ. ເອີ ລາວເປັນຄົນຂີ້ຢ້ານອີກ. ລາວກໍຢ້ານຄືກັນ. ເອົາເຈົ້າເລີຍ. ເອົາແລ້ວ ເຫຼືອບ ພີ່ນ້ອງ. ແຕ່ບັນຍາກາດແບບນີ້ກ້ານຕັກກະແຕນ. ເອົ້າ ຄືມີປາເລີມ ເຮົາຄືບໍ່ເຫັນ? ຢ່າບອກ ບໍ່ເຫັນ. ເອົ້າ ປາເລີມຢູ່ໃສ? ບໍ່ມີ. ໂອ້ ເຫຼືອມບັກແຮງໜຶ່ງ. ເອົ້າ ຢູ່ໃສ? ນີ້ເດ້ ຕາທົ່ວ. ປິດເນັດກ່ອນນະ ຢ້ານນະມັນ. ບໍ່ພາດອກ ໜ້ອຍດຽວໜຶ່ງ. ໂອ້ຍ ນຶກວ່າລາວຮ້ອງຫຍັງ ເຮົາກະດີນນຳລາວ. ອ້າວ ສະແດງວ່າເຫັນແຕ່ອ້າຍຜູ້ດຽວຊະ ແມັບໆ. ໄດ້ຍິນແຕ່ສຽງ ບໍ່ເຫັນແສງເຮົາ. ເອົ້າ ພີ່ນ້ອງ ພໍດີຄລິບນີ້ກະ ເບົາລີບໍ່ມີຫຍັງຫຼາຍເນາະ ຊິບໍ່ເວົ້າຫຍັງຫຼາຍ ຊິເຂົ້າເລື່ອງກັນແບບງ່າຍໆເລີຍ. ພໍດີມີພໍ່ຄົນໜຶ່ງຫຼາຍ ເພິ່ນຝາກເງິນມາໃຫ້ຊຸມເຈົ້າ. ຄືຮູ້ສຶກ ໂອເຄ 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 ແລ້ວຈັ່ງເວົ້າກັນ. ເພິ່ນວ່າ ສະບາຍດີເບົາລີນະ ພໍ່ສົ່ງເງິນມາໃຫ້ ຢາກລົບກວນໃຫ້ເບົາລີນຳເງິນ 1 ລ້ານກັບ 1 ແສນ ໄປໃຫ້ຄອບຄົວນ້ອງຟ້າ ນ້ອງງາແດ່ເນາະ ແລະ ເພິ່ນບອກວ່າອາດຈະບໍ່ຫຼາຍ ອາດຈະບໍ່ຫຼວງບໍ່ຫຼາຍ ແຕ່ກໍແມ່ນຈາກນ້ຳໃຈ ແລະ ຄວາມສາມາດ ຖ້າເປັນໄປໄດ້ກໍຢາກໃຫ້ອີ່ຫຼ້າ ນ້ອງຟ້າເປັນຄົນ ອີ່ຫຍັງເກາະ ໂອເຄ ຂໍສະຫງວນຊື່ເດີ ໃຫ້ເບົາລີບອກແຄ່ພຽງວ່າ ພໍ່ລຸງ ຈາກພໍ່ລຸງທີ່ຢູ່ຝຣັ່ງເສດ ສົ່ງມາໃຫ້. ແມ່ນຫຍັງຄືອໍ? ລາວແຊັດນຳກັນດີ. ເອີ ເພິ່ນເຄີຍສົ່ງຫາເຈົ້າບໍ່? ແມ່ນຕິວ່າເຮົາກະຢ່ານະ ເປັນໄລ ເອີ ຢ່າແລ້ວ ຢ່າແລ້ວ ບໍ່ເປັນຫຍັງ ຫຼືວ່າຄົນລະຄົນເຮົາກໍບໍ່ຮູ້ຄືກັນ. ເພິ່ນວ່າບໍ່ໃຫ້ອອກຊື່ ເພິ່ນຝາກເງິນມາໃຫ້ຊຸມເຈົ້າ ເບິ່ງ ອ້າຍເບິ່ງເງິນກ່ອນ. ຫຼາຍ. ຮະ? ໂອ້ ໄດ້ຫຼາຍ. ອ້າຍບໍ່ໄດ້ເຊີໄພຣສ໌ຫຍັງໄດ໋ລອບນີ້ ຂີ້ງໍ້ເຮັດແຫຼະ ຝົນກໍຕົກ ເອົາໃຫ້ແບບງ່າຍໆເລີຍຊະ ເອົາ ເອົາແບບງ່າຍໆເລີຍ ບໍ່ຕ້ອງເຊີໄພຣສ໌ລະ ວ່າຊິຢາກ ວ່າຊິເຊີໄພຣສ໌ຢູ່ ແຕ່ວ່າມັນກະເທີນເຮັດແຫຼະ ມາຜູ້ດຽວ 1 ລ້ານ 1 ແສນ ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ແມ່ນບໍ່? ທີ່ເຫຼືອກໍເງິນອ້າຍເດ້ຊະ ໄປນຳເງິນເນາະ ເຖິງຈົນ ນັບໄວເອີຍ ຮະ? ຈົນໄປນະ ເຖິງຈົນບຶບບຶບບຶບ. ເອີ ຖຽງໃສ່ເຮືອນບໍ່? ໂອ້ຍ ຢ່າເວົ້າຊັ້ນກະ ເອົາລະ ມີແຕ່ໃຫ້ເຈົ້າທັງສອງນົບມືຂຶ້ນ ພໍ່ລຸງໃຈດີເພິ່ນຝາກມາໃຫ້ເດີ. ຮັບເອົາ ນ້ອງຟ້າຮັບກໍໄດ້ ເອົາ. ຂອບໃຈຫຼາຍໆເດີ ຂອບໃຈເດີ. ດຽວອ້າຍຊິເວົ້າກ່ອນແປັບໜຶ່ງ ໃຈເຢັນ ໂອ້ຍ ໃຈເຢັນໆ ກຳໄວ້ກ່ອນ ນັບເບິ່ງກ່ອນ ນັບເບິ່ງກ່ອນ ດຽວອ້າຍຊິບອກນຳຫຼັງດອກ. ນັບເບິ່ງກ່ອນ ແມ່ນບໍ່ 1,100,000 ຖ້າບໍ່ແມ່ນອ້າຍຊິຕື່ມໃຫ້ອີກ 1,100,000 ກີບ. ບັນຍາກາດຝົນລິນໆ ພີ່ນ້ອງເອີຍ ຢູ່ເຮືອນນ້ອງຟ້າ ຄົບແລ້ວ ຢູ່ຖຽງນານ້ອງຟ້າ ຄົບເນາະ. ໂດຍ ໂອເຄ ບາດນີ້ແຫຼະ ອ້າຍຢາກຖາມ ຊຸມເຈົ້າຊິເອົາໄປເຮັດແນວໃດບາດນີ້ ເງິນຈຳນວນນີ້? ເອົາໄວ້ ບາງເທື່ອຊື້ນ້ຳມັນບໍ່ພໍ. ໃຫ້ໃຜໄວ້? ຈັກ ຍັງບໍ່ໄດ້ເບິ່ງຮອດອື່ນ ບາງເທື່ອກໍໃຫ້ປ້າໄວ້. ອ້າຍເຫັນເຈົ້າສົ່ງຄລິບໃຫ້ອ້າຍມື້ນະ ແມ່ເຈົ້າໄຫ້ບໍ່ລະ? ໂດຍ. ເປັນຫຍັງລາວຈັ່ງໄຫ້? ເອົາ ດີໃຈ. ດີໃຈບໍ່? ອ້າຍເບິ່ງ ອ້າຍກໍຍັງ ໂອ້ ຈົນສະອື້ນນຳ. ເຮົາຜູ້ຖ່າຍ ເຮົາຈົນໄຫ້ນຳລາວ. ເຈົ້າເປັນຄົນຖ່າຍເນາະ? ໂດຍ. ນ້ອງຟ້າເປັນຄົນຖ່າຍ ແລະ ສົ່ງມາໃຫ້ບ່າວລີເບິ່ງ ວ່າຢາກຊິເອົາຂຶ້ນໄປເຊີໄພລາວຫັ້ນແຫຼະບໍ່? ໂດຍ. ຖ່າຍແລ້ວກໍຂຶ້ນໄປໃຫ້ ແລ້ວກໍບາດນີ້ແຫຼະ ນ້ອງເພິ່ນວ່າໃຫ້ຂອບໃຈຂອບຫຍັງຫັ້ນນະ ແລ້ວລາວກໍໄຫ້ບາດແຫຼະ ສະອື້ນ. ໂອ້ຍ ບ່າວລີກໍຈົນວ່າ ຈົນຕົກໃຈນຳຫັ້ນນະ. ເພິ່ນດີໃຈຕິ? ສະອື້ນອີກແລ້ວນີ້. ສະອື້ນ ສະອື້ນອີກບໍ່ໃນເມື່ອນີ້? ເອົາເວລາ ສະອື້ນ. ໂອ້ ບ່າວລີເອງກໍຍັງບໍ່ທັນແບບວ່າ ຍັງບໍ່ທັນເຄີຍແບບສຳພາດລາວເປັນຈິງເປັນຈັງຈັກເທື່ອ. ເຄີຍຄຸຍຢູ່ນີ້ແຫຼະມື້ນະ ຄຸຍກັນລວມໆກັນຢູ່ຫຼາຍຄົນນະ ບໍ່ຮູ້ວ່າລາວເປັນ ມື້ນັ້ນລາວກໍຍັງໄຫ້ເລີຍ. ບໍ່? ໂດຍ ໄຫ້ຢູ່ ວັນເອື້ອຍຫຍັງກໍສຳພາດລາວ. ອໍ ເມຍບ່າວຍາວບໍ່? ໂດຍ. ລາວເປັນຄົນໄຫ້ງ່າຍບໍ່ລະ? ໂດຍ. ເຮົາໃຈແຂງ. ເຈົ້ານີ້ໃຈແຂງ. ເຮົາກໍໄຫ້ງ່າຍ ແຕ່ເຮົາເກັບຊົງໄດ້. ດຽວຖ້າເບິ່ງຊິໃຈແຂງສ່ຳໃດ. ເວົ້າຊື່ໆ ບໍ່ຈັກວ່າໃຈແຂງນະບໍ່? ເອົາ ໃຈແຂງ. ເຮົາລະເກັບ ໂອເຄ ເຮົາລະເກັບອາການໄດ້ ແຕ່ສີໜ້າເກັບບໍ່ໄດ້. ເກັບຊົງຢູ່ຕິ? ໂດຍ. ເອົາໄດ້ຫາຈະຕ້ອງບໍ່ຢູ່ ແຕ່ມັນໃຈແຂງ. ເກັບຊົງຢູ່ ເກັບບໍ່ຢູ່ກໍປິ່ນຫຼັງ. ກໍຢາກໄຫ້ກໍໄຫ້ໂລດແຫຼະ. ປິ່ນໜ້າມາຍິ້ມຄືເກົ່າ. ນ້ຳຕາແຫ່ງຄວາມດີໃຈເດ້ຊະ ຜູ້ໃດຊິໄຫ້ເຈົ້າ ໄຫ້ໂລດ. ເມືອແອບໄຫ້ຜູ້ດຽວຕິ? ໂດຍ. ບາງທີຕິ ບໍ່ຄ່ອຍໃຫ້ເຫັນນ້ຳຕາກັນບໍ່? ບໍ່ ບໍ່ເຄີຍເຫັນໄຫ້ນຳໃຜວ່າ. ໃຜຊິໄຫ້ໄວກ່ອນ? ຍົກຕົວຢ່າງແບບເລື່ອງຫຍັງລະ ເຈົ້າຈັ່ງໄຫ້ໄດ້ ນ້ຳຕາເຈົ້າຈັ່ງໄຫຼໄດ້? ເລື່ອງເສົ້າ ຫຼືເລື່ອງ ເລື່ອງຫຍັງກໍຢ່າ ເລື່ອງຫຍັງກໍໄຫ້ໝົດ. ຍິ້ມ ໂຫກໍງ່າຍ ຍິ້ມກໍງ່າຍ ໄຫ້ກໍງ່າຍ. ໂດຍ. ເອົາເລື່ອງໂຫນີ້ ໂອ້ ສຸດຍອດ. ເຈົ້ານະ ແມ່ນບໍ່? ເອົາຫວານນີ້ນະ. ບັດນີ້ຄືເພິ່ນເສົ້າກໍເສົ້າແທ້ໃດ໋. ບັດເສົ້າ ຖືກບົດເສົ້າກໍເສົ້າຕິ? ໂດຍ. ຖືກຟີລເສົ້າກໍເສົ້າ. ໂທລະສັບໄວ້ລາວເດ້ ມິດອະງ່ອງ ບໍ່ໃຫ້ຍິ້ມກໍບໍ່ຍິ້ມ. ຈັກຊິແມ່ນເພິ່ນໄປຖືກຟີລໃດຫັ້ນນະເນາະ ອຶມຄຶມຢູ່. ອ້າຍກໍຍັງງົງວ່າ ອ້າຍພາຫົວກໍບໍ່ຫົວນຳຊື່ໆຢູ່. ຈັກຊິມາຟີລໃດກັນແນ່. ອ້າຍກໍຍັງງົງຢູ່. ເອົາ ເຂົາເປັນຜູ້ຊາຍຄົນໜຶ່ງເລີຍ ເດ້ ເຈົ້ານີ້. ໂອ້ຍ ຢ່າໄປເອົາ ຈັກວ່າຊິເອົາຜູ້ຍິງໄປຈັກອັນນີ້. ເອົາແລ້ວ ໂອ້ຍ ບໍ່ແມ່ນແນວນັ້ນບໍ? ໂດຍ. ແຄ່ວ່າໃຈແຂງຊື່ໆເນາະ. ໂດຍ. ຢ້ານວ່າຮ່າງເປັນຫຍັງເກາະ ຮ່າງເປັນຊາຍກາຍເປັນຍິງ ຮ່າງເປັນຍິງກາຍເປັນຊາຍ. ມີບໍ່ໃນບ້ານເຈົ້າ? ຜູ້ຍິງມັກຜູ້ຍິງ ມີບໍ່? ມີແຕ່ບ້ານກົງບົກເຂົາເລີຍ. ກະບ້ານດຽວກັນນັ້ນແຫຼະ ບ້ານກົງບົກ ເພາະເຮືອນຫ່າງກັນຊື່ ໆ. ບ້ານຫ່າງກັນ ຮະ? ເຮືອນຫ່າງກັນ ມັນກໍບໍ່ໄດ້ຫຼາຍ ເຮືອນຫ່າງກັນຊື່ ແບບເຂົາເອີ້ນບ້ານດຽວກັນ. ແຕ່ມີແມ່ນບໍ່? ໂດຍ ເອົາກັນເລີຍ. ອໍ ຜູ້ຍິງຢູ່ນຳກັນ ແຕ່ງກັນເລີຍ. ໂດຍ. ອໍ ແຕ່ງອີກ. ໂດຍ. ແຕ່ງແລ້ວບໍ່ ຫຼືວ່າຂໍແລ້ວ? ຊິບໍ່ແມ່ນຂ່າວດັງແລ້ວບໍ່? ດັງຢູ່ໜ້ອຍໜຶ່ງ ຊ່ວງຫຼັງໆ. ຄັນມີຄົນຖ່າຍລົງເພຈລົງຫຍັງກໍຢູ່ ກໍຊິພໍຄວນແລ້ວອ້າຍວ່າ. ມື້ກ່ອນຫັ້ນ ບ່າວຕຽງເປັນຄົນມອບເງິນໃຫ້ ບ່າວຕຽງເປັນຄົນມອບເງິນໃຫ້. ເກືອບໃຫ້ ເກັບສົ່ງໄດ້. ເອົາ ເກັບສົ່ງໄດ້ຢູ່. ມາຮອດເດີນແລ້ວຈັ່ງໃຫ້. ປານທີ່ຄົນຂ້າສົ່ງໄດ້ໝົດ. ໄດ້ເກັ່ງນີ້ແຫຼະ. ບໍ່ ກໍດີ ກໍດີ ແຕ່ວ່າມັນດີແບບວ່າມັນມີຄວາມອົດທົນອົດຫຍັງຫັ້ນແຫຼະ. ແຕ່ມັນໃຈດີໃຈແຂງຕໍ່ໜ້າກ້ອງຊື່ກໍບໍ່ແມ່ນແລ້ວ. ແຂງແຕ່ຢູ່ໃນກ້ອງ. ນັ້ນນະ. ເຮົາເທື່ອ ບັດໄປນີ້ກໍໄຫ້ຄືເກົ່າເພິ່ນວ່າ. ກໍໄຫ້ ຄັນຢາກໄຫ້ກໍໄຫ້ ໄຫ້ແມ່ຕອນນີ້ ເອົ້າ ຄັນຊິໄຫ້ກໍເກັບຊົງເລີຍ ເກັບຊົງເລີຍ. ກໍແລ້ວແຕ່ດອກ. ແຕ່ວ່າກະເວົ້າເລື່ອງຄວາມດີໃຈ ໃຜກະຊິດີໃຈເບິດທຸກຄົນຫັ້ນແຫຼະພີ່ນ້ອງ. ອ້າຍກະຜູ້ໜຶ່ງແຫຼະ ແບບວ່າເປັນຄົນທີ່ແບບ ຄືນ້ອງເວົ້ານະ ເປັນຄົນທີ່ຖາມວ່າໃຈແຂງບໍ່ ມັນກະເປັນບາງເລື່ອງນະ. ເລື່ອງເຮົາແນວແຂງກະແຂງຢູ່ ແຕ່ເລື່ອງໃຈອ່ອນນີ້ກະໜ້ອຍໜຶ່ງກະບໍ່ໄດ້ ໃຈອ່ອນໄວຄືກັນ. ແຕ່ວ່າໜ້ອຍໜັກກະຊິເຫັນ ຊິບໍ່ຄ່ອຍເຫັນນ້ຳຕາບ່າວລີດອກ. ເຮົາຄືກັນ. ຖ້າສ່ວນໜ້ອຍ ກະບໍ່ແມ່ນເລື່ອງແບບໜັກໜາອີ່ຫຼີຈັ່ງຊິໄຫ້ນະ ພີ່ນ້ອງເອີຍ. ອ່ານເລື່ອງຫູ ຫູຈະນ້ຳຕາໄຫຼ. ວ່ານ້ຳຕາຈະໄຫຼ ນຶກວ່າຕິດປານະ. ປີງລອຍມາຫາເລີຍ. ບໍ່? ປີງລອຍມາຫາ. ບໍ່ເນຍ ອັນ ບ່າວແກ້ວໄປເລີຍ ບ່າວແກ້ວ. ບໍ່? ແກ້ວລົງນ້ຳ. ເອົາ ຄືວ່າຈັ່ງຊັ້ນ ພາກັນລົງຫ້ວຍຊະບໍ່ວານນີ້ນະ? ໂດຍ. ໂດຍ. ເອົ້າ ວ່າຊິໄປຕຶກປາ ບໍ່ໄດ້ປາ ໄດ້ໜໍ່ໄມ້ແທນ. ຂຶ້ນໄປທາງຜາພຸ້ນເດ້ ໄຟໄໝ້ ໜໍ່ໄມ້ປາກະຫຼອນ. ບ່າວແກ້ວຈົນເມື່ອຍ ບ່າວແກ້ວ. ມີແຕ່ບ່າວແກ້ວມາຫາວານນີ້ຕິ? ໂດຍ. ໂອເຄ ໂອເຄ. ເຮົາກໍມື້ວານນີ້ກະຕ້ອງໄປລ້າງອັນ ໄຄແນ່ ຈັບກະຊາມ ປີງ ຈັບກະຊາມ ແລ້ວກໍ ກະຊາມໜໍ່ໄມ້. ເອີ ກະຊາມໜໍ່ໄມ້ຫັ້ນແຫຼະ ຄາວໜຶ່ງເຂົ້າມາເຕະ ເຕະຫຼັງລົງນ້ຳ ຄາວໜຶ່ງເຂົ້າມາເຕະຫຼັງລົງນ້ຳ ລຸຍໝົດເທົ່ານີ້. ເຈົ້າເວົ້າຫຍັງ ອ້າຍບໍ່ເຂົ້າໃຈເຈົ້າ. ແບບລາວລ້າງໜໍ່ໄມ້ຢູ່ແຫຼະ. ໂດຍ. ແບບມີໝູ່ລາວ ມາກະຖືບ ຖີບລົງນ້ຳ ມາຖີບຫຼັງລົງນ້ຳ. ໂດຍ. ຢູ່ໃສແຫຼະ? ຢູ່ ເອົາລົງອາບນ້ຳ ຕັກນ້ຳຫັ້ນແຫຼະ. ເອີ ແລ້ວເລີຍ. ເຈັບໝົດ. ແກ້ງກັນ ຫຍອກກັນ. ວ່າຊິຖີບບັກຮັກ ມາຖືກເຮົາ. ຖີບລົງນ້ຳໄຄຢູ່ໄດ໋ ຖີບລົງຖຽງຢູ່ບໍ່ໄຫວເດ້ເນາະ. ໂອ້ ພິການຍ້ອນເດີ. ຖີບລົງນ້ຳ. ຖືກກ້ອນຫີນ. ແຕ່ລາວຍັງລົງອາບນ້ຳເດ້. ອ່ະ ກໍເປັນເງິນຂອງພໍ່ລຸງໃຈດີຫັ້ນແຫຼະເດີ ທ່ານໜຶ່ງເພິ່ນຝາກມາໃຫ້ ແລ້ວບັດນີ້ແຫຼະ ຊຸມເຈົ້າຊິເອົາໄວ້ໃຊ້ຈ່າຍຫຍັງກະແລ້ວແຕ່ເດີ. ໂດຍ. ກະແບ່ງໆກັນກະໄດ້ ຫຼືວ່າຊຸມເຈົ້າ ກະແລ້ວແຕ່ຊຸມເຈົ້ານະ ຫຼືວ່າຊິແບ່ງກັນຄົນລະ 500,000 ບໍ່ ຫຼືວ່າແນວໃດກະແລ້ວແຕ່. ໂດຍ. ຫຼືຊິໃຫ້ປ້າໃຫ້ລຸງເກັບໄວ້ກະສຸດແລ້ວແຕ່. ໂດຍ. ອ້າຍບໍ່ຂໍຕັດສິນກັນລະກັນ ເພາະວ່າເພິ່ນວ່າ ເພິ່ນຝາກມາແນວນີ້ນະ ແຕ່ເພິ່ນບອກວ່າໃຫ້ນາງຟ້າຮັບກະໄດ້ເດີ ເພິ່ນບອກມາ ບ່າວລີມາວ່າຈັ່ງຊີ້ ແຕ່ເພິ່ນກໍບໍ່ໄດ້ເຈາະຈົງວ່າຊິໃຫ້ໃຜ ແຄ່ເພິ່ນວ່າໃຫ້ແບບ ເພິ່ນນັ້ນເຄີຍເປັນຊາວນາມາກ່ອນ ເພິ່ນວ່າໄດ໋ ຕາມເພິ່ນວ່ານຳອ້າຍນະ. ຄົນແປກໆລະເດ້. ເອ ອີງກັນ. ເພິ່ນບອກວ່ານີ້ເດ້ ໃນຖານະທີ່ເຄີຍເປັນຊາວນາມາກ່ອນ ເມື່ອເຫັນຄອບຄົວນ້ອງຟ້ານ້ອງງາແລ້ວກໍເຫັນໃຈ ແລະ ເຂົ້າໃຈດີນະ. ພໍ່ລຸງກໍບໍ່ມີຫຍັງຫຼວງຫຼາຍດອກ ເພາະໄດ້ແຕ່ກິນເບ້ຍລ້ຽງ ໄດ້ເງິນ ໄດ້ຫຍັງກໍໄດ້ຫຼາຍປີແລ້ວ ແຕ່ກໍຢາກຢິບຍື່ນຕາມຄວາມສາມາດ. ເພິ່ນເຄີຍເປັນຊາວນາມາກ່ອນ ແລ້ວບັດນີ້ແຫຼະ ເພິ່ນເຫັນນ້ອງໆຫັ້ນບໍ່ມີເງິນເຕີມນ້ຳມັນ ພີ່ນ້ອງ ກ ກໍເລີຍຝາກເງິນມາໃຫ້ ພໍໄດ້ເຕີມນ້ຳເມືອກນ້ຳມັນບໍ ຫຼືຊື້ແນວຢາກແນວກິນ ພໍໄດ້ມີເຫື່ອມີແຮງໄປສູ້ເຮັດວຽກເຮັດງານຕໍ່ຫັ້ນແຫຼະ. ເອົ້າ ພີ່ນ້ອງເອີຍເນາະ ມີແຕ່ໃຫ້ນ້ອງຟ້າກໍໄດ້ເວົ້າກ່ອນເດີ ເວົ້າຜູ້ໜຶ່ງກ່ອນ ແລ້ວກໍເວົ້າທີລະຄົນ ມັນຈັ່ງບໍ່ບົນກັນເດີ. ນົບມືຂຶ້ນນຳກັນເບິດສອງຫັ້ນແຫຼະ ແລ້ວເຈົ້າອວຍພອນໃຫ້ເພິ່ນ ເວົ້າເປັນຢູ່ບໍ່? ເອົາ ເອົາ ລອງເບິ່ງ ເວົ້າສ່ຳເຈົ້າເວົ້າໄດ້ກໍໄດ້ ເອົາ ອ້າຍຊິເວົ້ານຳກໍໄດ້ ຂອບບຸນຂອບຄຸນເດີ. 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 ພໍ່ລຸງ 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 ໃຈດີ ໃຈດີ ຢູ່ຕ່າງປະເທດ ຢູ່ຕ່າງປະເທດ. ເຈົ້າເວົ້າໄປບັດນີ້ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍນີ້ ເຈົ້າກໍເວົ້າໄປ. ຂໍໃຫ້ພໍ່ລຸງຢູ່ດີມີແຮງ ສຸຂະພາບແຂງແຮງ. ໂດຍ. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ໂດຍ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ. ສາທຸ. ໂອເຄ ສາທຸ. ເອົາໄມໃຫ້ນ້ອງງາໜ້ອຍໜຶ່ງລະ. ເວົ້າໂລດ ບໍ່ເປັນຫຍັງ. ຂອບບຸນຂອບຄຸນ ພໍ່ລຸງໃຈດີ ພໍ່ລຸງໃຈດີ ຢູ່ທາງຕ່າງປະເທດ ທາງຕ່າງປະເທດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໂດຍ. ໃສແຫຼະ. ຂໍ ລອງກິນກັນ. ເອົາໃໝ່ ເອົາໃໝ່ ເອົາເລີ່ມໃໝ່. ກີ້ນີ້ຄັດ ຄັດ ເອົາໃໝ່ ເອົາໃໝ່. ສະບາຍໆ ເອົາທຳໃຈ ຫາຍໃຈເລິກໆ ສະບາຍໆ ບໍ່ຕ້ອງຕື່ນເຕັ້ນຫຍັງ. ໂອ້ຍ ໃຈຫຼາຍໆເດີ. ພໍ່ລຸງ ພໍ່ລຸງ ໃຈດີ ໃຈດີ ຢູ່ທາງຕ່າງປະເທດ ຢູ່ຕ່າງປະເທດ. ໂດຍ. ທີ່ຝາກເງິນມາໃຫ້ ທີ່ຝາກເງິນມາໃຫ້ ນ້ອງຟ້າກັບນ້ອງງາ ນ້ອງຟ້າກັບນ້ອງງາ. ໃຫ້ພໍ່ລຸງຢູ່ດີມີແຮງ ໃຫ້ພໍ່ລຸງຢູ່ດີມີແຮງ. ເວົ້າໄປບັດນີ້. ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໃຫ້ມີ ຄວາມໄຂ້ຢ່າ ໂອ້ຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ແຕ່ວ່າ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ. ສາທຸ ໄດ້ແລ້ວ ກວ່າຈະໄດ້. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຕ້ອງໄປຝຶກໃໝ່ເດີ. ໂດຍ ຝຶກຢູ່ຄູ່ມື້ນະ ຝຶກຢູ່ຄູ່ມື້ ແຕ່ລືມ ມັນມາຮອດໜ້າກ້ອງ ມັນຕັນບັດນີ້ ມັນກົດດັນ. ຕົກເດີ ຫຍັບໄປຫຼາຍ. ຮະ? ຕົກເດີ. ຢ່າວ່າຊັ້ນເຖາະ. ເອົາເລີຍ. ເພິ່ນຢູ່ໆ ຊ່ຳຖຽງກັນເນາະ. ຈັກປີແລ້ວເຮັດຖຽງນີ້ແຫຼະ? ປີໜຶ່ງ. ປີໜຶ່ງ. ໂດຍ. ແມ່ນຫວາ? ສອງ ສາມ ສອງ ປີໜຶ່ງຫວາ? ສອງ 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 ປີໜຶ່ງ. ນີ້ ປີແລ້ວນີ້ເຮັດປີແລ້ວນີ້ເນາະ. ແມ່ນ. ເອງມາບໍ່ຕອນ ມາຕິ ມາແລ້ວ. ບໍ່ ເຮົາຢູ່ນາທົ່ງ ລາວມາຫາກາ ແລ້ວກໍລາວກໍເຮັດຖຽງ. ປີໃດ ປີໃດແທ້? ປີນີ້ ໂອ້ ແມ່ນ ປີແລ້ວ ປີແລ້ວນີ້ ໄດ້ປີໜຶ່ງ. ຍາມ ກໍຍາມນີ້ແຫຼະເນາະ ເຮັດນະ. ນີ້ແຫຼະ. ຝົນຊິລິນເບິດຄືນບໍ່ເຮີ້ຍມື້ນີ້? ໄປຫາການກົບການຂຽດແຫຼະ. ໄປບໍ່? ໄປ. ພໍດີແບບວ່າ ໂອ້ ຄັນນອນຖຽງນາກໍແບບ ບໍ່ຕື່ນເລີຍ. ນອນມ່ວນນະພີ່ນ້ອງເອີຍນະ. ຄືບໍ່ນອນແຫຼະ? ນອນບໍ່ຕື່ນ. ຢ້ານ ຢ້ານ ຂະໜາດຫົງພຸ້ນ ພຸ້ນແຫຼະ ຈັບເອົາຫວ່ານມາໃສ່ໜ້າຜາກແລ້ວຈັ່ງນອນເຮົາ. ຄັນ ເອົາບໍ່ຫຼັບຄືເກົ່າ. ຄັນຖົງນັ້ນນອນບໍ່? ນອນ ນອນ ເບິດມື້ກໍໄດ້ ເບິດຄືນກໍໄດ້. ນອນຕອນສອງຄົນ. ໂດຍ ສອງຄົນກໍນອນ. ຜູ້ດຽວ? ຄົນດຽວກໍນອນ. ຄົນດຽວກໍນອນຢູ່. ຜູ້ດຽວກໍໄດ້. ໂດຍ. ເອົາເລີຍ. ຖ້າມີໂທລະສັບ. ມີ ມັນກໍມີຫັ້ນແຫຼະ ບໍ່ແມ່ນນັກໂທດເນາະ. ແຕ່ນອນໄດ້ແມ່ນບໍ່? ໂດຍ. ອໍ ແລ້ວຄົນນອນຫຼາຍ ເລີ່ມຫຼາຍແລ້ວນະ ຄົນມານອນ ກໍເລີຍບໍ່ຢາກ. ຖຽງມັນທີ່ຢູ່ພີ້ມັນກໍຫ່າງ ມັນຄວາມເຈົ້າຢູ່ເນາະ. ໂດຍ. ມັນບໍ່ມີໃຜເລີຍພີ່ນ້ອງ ປົກກະຕິເນາະ. ເວລານ້ອງອຶ່ງນ້ອງຕັນເດ້ ມັນດອນກັ້ນຢູ່ຕິ. ໂດຍ. ທາງນີ້ກໍມີປາສາດ ທາງນີ້ກໍມີປາສາດເນາະ. ປາສາດບໍ່ພີ້ກະ? ໂດຍ. ໂອ້ ອ້ອມຢູ່. ຕັນເລີຍເຮົາກະ. ຈັກຊິແລ່ນໄປທາງໃດເນາະ. ແລ່ນໄປທາງໃດກໍພໍ້. ຂຶ້ນທາງພຸ້ນເລີຍ ພຸ້ນເລີຍ ຄັນຊິບໍ່ພໍ້ກະ. ຂຶ້ນໄປ ໄປພໍ້ຜີປາສາດບ້ານນາເອີຍ ໂອ້ຍ ຕາຍ. ຢູ່ພຸ້ນນອນຕິ? ກ້ານອນຢູ່ພຸ້ນຕິ? ໂດຍ ກ້າ. ຂ້ອຍຢ້ານໄປເລີຍ. ໂອ້ ເຈົ້າຢ່າປະໝາດໃດ ເຫັນບໍ່ເພິ່ນເວົ້າ ທີ່ອັນຕະລາຍທີ່ສຸດ ຄືທີ່ປອດໄພທີ່ສຸດ. ເຈົ້າຄິດວ່າຢູ່ພຸ້ນມັນປອດໄພ ມັນອາດຊິອັນຕະລາຍກໍມີ. ກໍຄິດ ແຕ່ພຸ້ນຄົນຫຼາຍ ຢ້ານຢູ່. ຢ້ານຢູ່. ແຕ່ວ່າມັນກໍຮູ້ສຶກມັນອຸ່ນໃຈ ໃນໃຈບໍ່ຢ້ານເດ້. ໂດຍ. ໃນລອບໆໂຕນີ້ອາດຊິອັນຕະລາຍກໍມີ ແຕ່ວ່າ ລະວັງເດີ. ຕົກເປງເດີ. ອ້າຍຮູ້ຢູ່. ຕົກເປງວ່າຜິດ. ຕົກເປງ. ໂອ້ຍ. ແລ້ວເລີຍ. ໃນໃຈນີ້ອາດຈະ ມັນບໍ່ຢ້ານ ເຮົາຄິດວ່າມັນບໍ່ຢ້ານກໍບໍ່ຢ້ານ ແຕ່ຢູ່ນີ້ນະ ໃຫ້ເງິນຫຼາຍປານໃດກໍບໍ່ຢູ່ ກໍບໍ່ຕິຊຸມເຈົ້າແຫຼະ. ຄັນສອງຄົນອ້າຍຢູ່ ອ້າຍຢູ່ໄດ້ຢູ່ ອ້າຍໄດ້ ບໍ່ໄດ້ເຈົ້າເນາະ ໄປກັນຄົນລະທາງແລ້ວບັດນີ້. ບໍ່ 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 ຄ່ຳໆມານ້ອງອະ ຄັນມີຄົນຈ້າງໄດ໋ ກະວ່າເຊິ່ງຊິຢູ່ໄດ້ຢູ່ ໄກ 6 ໂມງມັນກະເຫັນເລີຍນ້ອງອະເນາະ. ວ່າດອກ ເລີ່ມແລ້ວ ເລີ່ມແບບລະແວງແລ້ວ ເລີ່ມແລ້ວ ເລີ່ມງຽບ ງຽບງຶບເລີຍ ກຶບເລີຍ. ກະວ່າຢູ່ໄດ້ ຄັນມີຄົນຈ້າງສົມເຫດສົມຜົນນະ ຢູ່ຢູ່. ຖ້າແຖວນີ້ແປດ ພໍໄດ້ຢູ່ ແຖວນີ້ແປດນະ. ເຮົາແນມເຫັນເຂົາເດ້. ນີ້ແນມໄປທາງໃດກໍຄືບໍ່ເຫັນຮອດເປັນຄົນ ແລະ ມີຫຍັງກິນຢູ່ເຮືອນຊຸມເຈົ້າເນາະ? ບໍ່ຮູ້ ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ? ໂດຍ. ເອົ້າ ຄືບໍ່ກິນເຂົ້າ? ອົດຫຸນ. ບໍ່ ມາແຕ່ນາ. ໂອ້ຍ ຢ່າເວົ້າຊັ້ນເຖາະ ອາຍ ອ້າຍກໍອາຍ ເຈົ້າໄດ້ ເຈົ້າເວົ້າແບບນີ້. ໂອ້ຍ ໂອ້ຍ ພໍດີເນາະ. ບໍ່ ເຈົ້າຢ່າເວົ້າເຖາະ. ພໍດີອະ ຊ່ຳຊຸມເຈົ້ານີ້ຍັງລົດຫຸ່ນຢູ່. ເຮົາບໍ່ໄດ້ລົດເດ້ ເຮົາກິນຫຼາຍ. ເຮົາຢູ່ຍາກເຮົານະ. ຢາກໄດ້ຈັກໂລດຽວນີ້ ຕອນນີ້ຈັກໂລ? 40 ປາຍ. 30. ຢາກໄດ້ປະມານ 39 ພໍ. ໂທ້ ຊິເອົາຫຍັງໜ້ອຍແທ້. ກະ 30-40 ກະພໍດີເຮົານະ. ເທົ່າໃດປາຍມັນ? ປະມານ 40 45 ບໍ່ຕອນນີ້. ຈະເອົາອອກຈັກ 5 ໂລ. ໂດຍ 2 ເດືອນໜ້າຈະໄດ້ນະ. 2 ເດືອນ. ອົດເຂົ້ານີ້ຄືບໍ່ກິນເບິດມື້ເລີຍບໍ່? ໂດຍ. ເຮົາລະກິນເບິດມື້ເລີຍເດ້ ເຮົາກິນເບິດມື້ໄດ້ຫຍັງກໍກິນ. ມັນກິນນ້ຳແລ້ວກໍອີ່ມແລ້ວເຮົານະ ຄັນຕັ້ງໃຈອົດມັນກິນນ້ຳອີ່ມ. ບໍ່ແມ່ນ ຫຼັກການມັນນະ ຖ້າເຈົ້າຊິເອົາອີ່ຫຼີຫັ້ນ ເຈົ້າກິນໂລດຕອນເຊົ້າ. ເຫັນເຮົາໂຕນ້ອຍ ເຮົາກິນຫຼາຍໄດ້ ເຮົາໄດ້. ກິນຕອນເຊົ້າ. ກິນຕອນເຊົ້າໄດ້ແລ້ວເລີຍ ຕອນທ່ຽງຕອນແລງບໍ່ກິນ ນອນເລີຍໄດ໋. ເຈົ້າກິນອີ່ມເຕັມທີ່ໂລດຕອນເຊົ້ານະ ແລ້ວຕອນທ່ຽງຕອນແລງບໍ່ກິນ ກິນຕອນເຊົ້າມື້ດຽວ ກິນເຂົ້າເທື່ອດຽວ. ກິນຕອນເຊົ້າບໍ່? ເອີ ກິນເຕັມທີ່ໂລດ. ອັນນີ້ຫຼັກການມັນນະ. ຊິລອງກ່ອນ ໄປລົດນ້ຳໜັກ ໂອ້ຍ ງ່າຍ. ບໍ່ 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 ເຫັນແນມເຈົ້າອົດຕອນທ່ຽງກັບຕອນແລງໄດ້ນະ. ໂດຍ. ໄດ້ ໄດ້ ເຮົາກໍບໍ່ຍາກ. ອ້າຍເຄີຍລອງມາແລ້ວ. ຈ່ອຍບໍ່? ຈ່ອຍ. ກິນ ອ້າຍກິນຕອນເຊົ້ານີ້ ກິນຂອງຫວານ ຂອງຫຍັງກໍກິນ ແຄ່ແນມກິນເຂົ້າເທື່ອດຽວໄດ້ແຫຼະ. ໂດຍ. ກິນເທື່ອດຽວ ເທື່ອດຽວໄດ້ແລ້ວເລີຍ. ບໍ່ກິນເລີຍກໍຍັງໄດ້ເຮົາ. ມື້ລະເທື່ອນະ. ເດີຟ້ານະເນາະ ກິນແຕ່ຕອນເພນ. ແບບກິນແຕ່ຕອນ ເພນແຫຼະ ແບບກິນເຂົ້າຕອນເຊົ້າເລີຍຫັ້ນນະ. ແບບຕອນເພນ ອີ່ມເລີຍ. ຕອນເພນເປັນຕອນເຊົ້າບໍ່? ໂດຍ. ກໍໄດ້ຄືກັນ ແຕ່ວ່າຄວາມໝາຍວ່າກິນມື້ລະເທື່ອນະ. ໂດຍ. ມັນເຂົ້າຫຼັກການເພິ່ນວ່າ ຕອນແລງເຮົາອາດຈະກິນ ຫາກິນຜົນລະໝາກລາກໄມ້ໄປກໍໄດ້ ບໍ່ຕ້ອງອົດປານນັ້ນກໍໄດ້. ຕອນແລງກໍ ຜົນລະໄມ້ກິນໄດ້ ກິນແຕ່ນ້ຳຕິ. ເລີຍ. ອີ່ມເລີຍນະ. ເປັນຫຍັງຄືຢາກຈ່ອຍ? ຖາມແລ້ວ ຄືບໍ່ໄດ້ຕຸ້ຍ? ຕຸ້ຍ ເຮົາເບິ່ງໜ້າ. ເບິ່ງໜ້ານຳກ້ອງບໍ່? ໂດຍ. ໂອ້ຍ ເປັນທຳມະດາເບິ່ງໜ້າ. ໄປເບິ່ງຄລິບຕົວເອງແລ້ວຮູ້ສຶກວ່າມັນບໍ່ງາມ. ຮູ້ສຶກວ່າ ເອີຍ ໜ້າຄືຕຸ້ຍອີ່ຫຼີ ລົດຊະ. ໂອ້ ຈະເວົ້າປານນັ້ນ ອ້າຍແຮ່ງບໍ່ກ້າເບິ່ງຄລິບຕົວເອງແລ້ວ. ອັນນີ້ແຫຼະ ພໍດີແລ້ວ ອ້າຍຕຸ້ຍແບບ ບໍ່ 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 ອ້າຍຕຸ້ຍແບບເທ່ໄປອີກແບບໜຶ່ງເນາະ. ໂອ້ຍ ໂຕ ເທ່ໃດ ເທ່ໄປແບບໜຶ່ງ ເຮົາຈ່ອຍເທ່ ເຮົາແບບຕຸ້ຍແບບລຸຍໆໄປເລີຍ. ມີແນວເວົ້າ ມີແນວເວົ້າ ມີແນວວ່າ. ເຈົ້າວ່າຕະກີ້ເຈົ້າເຄີຍຕຸ້ຍ ໂດຍ ຊ່ຳອ້າຍໃຊ່ບໍ່? ກວ່າ ກວ່າ ຈັກໂລເອົາ? 60 ປາຍ. ແຕ່ວ່າດ້ວຍຄວາມທີ່ຫຸ່ນຜູ້ຍິງມັນໃຫຍ່ແມ່ນບໍ່? ໂດຍ. 60 ມັນກໍ ເຈົ້າໄປເຮັດແນວໃດຄືຈັ່ງວ່າ? ກິນຫຼາຍ. ກິນຫຼາຍ. ພໍ່ຫຼືແມ່ເຈົ້າຕຸ້ຍ? ແມ່ຕຸ້ຍ ແຕ່ເຮົາບັດກິນຫຼາຍຢູ່ແລ້ວເດ້ ແຕ່ແມ່ເຮົານະລ້ຽງແຕ່ໝີ່ກັບໄຂ່ ໝີ່ກັບໄຂ່ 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 ເຮົາກໍເລີຍຕຸ້ຍ. ເອີ ມັນແນວນັ້ນເນາະ. ໂດຍ. ມາມ່າເດ້ ຂອງແທ້ແລ້ວມາມ່າ. ມື້ລະສອງສາມຊອງ ເປັນແປ້ງເດ້. ໄຂ່ອີກ. ກິນແລ້ວນອນບັດໂຍ. ກິນແລ້ວກໍໄປໂຮງຮຽນ ມາ. ອາຫານທີ່ດີທີ່ສຸດຄືຜັກ. ໂອ້ ເຮົາບໍ່ແຕະຮອດຜັກ. ນີ້ ຈົນວ່າເຮົາຂຶ້ນຫ້ອງໝໍ ເສັງຂຶ້ນຫ້ອງ ມ.1 ແລ້ວໄປແຍງແວ່ນເຫັນຕົວເອງ ເອະ ຄືຕຸ້ຍອີ່ຫຼີ. ໂອ້ຍ ຄິດໃນໃຈ ເຈັບທ້ອງ. ແຕ່ກະ ໄປເຂົ້າຫ້ອງນ້ຳບໍ່? ໂອເຄ ໂອເຄ. ວ່າຊິໄປເຂົ້າຢູ່ໃສໄດ້ລະ? ລະວັງເດີ ລະວັງເດີ ຕົວງູເດີ. ບໍ່ ລະວັງງູງ້ຽວ ໄປເຂົ້າທາງຫຼັງກໍໄດ້ລະ ພຸ້ນ. ໄປໂລດ ນ້ອງເພິ່ນໄປເຂົ້າຫ້ອງນ້ຳ. ຢາກລົດນ້ຳໜັກຕິເຮີ້ຍ. ໂດຍ. ໃຫ້ເງິນແບບເຈົ້າ ເສັງຂຶ້ນຫ້ອງ ມ.1 ປະມານໃກ້ຊິແບບເຂົ້າໂຮງຮຽນແລ້ວ ປະມານໄດ້ເດືອນໜຶ່ງ. ໂດຍ. ມາເຍີ້ງແວ່ນບັດນີ້ບັດຈ່ອຍແລ້ວບັດນີ້. ຈ່ອຍໄດ້ຈັ່ງໃດວະ ຄິດແລ້ວບັດນີ້ ກະມາຢູ່ບ້ານພີ້ ແລ້ວເຂົາກະໂທ ເອົ້າ ຕອນຍັງນ້ອຍຕຸ້ຍສ່ຳກະພຸ້ຍນີ້ ຄືຈ່ອຍອັນນີ້ ຈົນອາຍ. ຕຸ້ຍສ່ຳກະພຸ້ຍ. ໂດຍ. ສຳລັບສ່ວນໂຕອ້າຍວ່າເຈົ້າບໍ່ຕຸ້ຍເດ້ ຈ່ອຍອີກຊ້ຳ ຕອນນີ້ນະ. ຈັກແລອະນາຄົດ ເຈົ້າມີລູກມີຜົວ ເຈົ້າກິນຫືດກິນຢາຫຍັງໄປ ອາດຈະເບັ່ງກໍມີ ແຕ່ສ່ຳນີ້ທຳມະດາ ທຳມະດາ. ແຂນນະໄດ້ແລ້ວ ຂານະບໍ່ໄດ້ ຈົນບໍ່ໃສ່ເອົາສົ່ງຂາສັ້ນ ດຽວນີ້ເຊົາເລີຍ. ເມື່ອຍນຳເດ້. ຕັ້ງແຕ່ເດືອນທີ່ແລ້ວຍັງບໍ່ເຄີຍໃສ່ສົ່ງຂາສັ້ນເລີຍ. ບໍ່ກ້າໃສ່ບໍ່? ບໍ່. ຂາໃຫຍ່. ໂດຍ ກໍບໍ່ໃສ່ ບໍ່ໃສ່ອີກ. ຈະໃຫ້ຖືກຈ່ອຍຄືເກົ່າຈຶ່ງໃສ່ບັດນີ້. ເອົ້າ ພີ່ນ້ອງ ກໍປະມານນີ້ແຫຼະ ມາມອບເງິນໃຫ້ນ້ອງງາກັບນ້ອງຟ້າ ເພິ່ນກໍມື້ແລງເພິ່ນຊິເມືອຖ່າຍຄລິບເຊີໄພຣສ໌ແມ່ອີກວ່າຊັ້ນ. ຈັກຊິອອກມາແນວໃດແລ້ວ ລາວກໍໄດ້ ລາວກໍຊິ ຈັກຊິດີໃຈໄປແບບໃດແລ້ວ ມາຟີລໃດບໍ່ຮູ້ ມື້ແລງລຸ້ນເອົາ. ມັນບໍ່ເຄີຍມີໃຜໃຫ້ເນາະລະ ແມ່ນລະວະ? ບໍ່ ບໍ່ມີ ບໍ່ເຄີຍມີໃຜໃຫ້. ໂດຍ. ແລ້ວເຮົາກໍ ແບບມີແຕ່ຫາ ແບບຫາແລກເອົາ ແບບເອົາແຮງແລກເອົາ ຈຶ່ງໄດ້ເງິນກະ ບໍ່ເຄີຍໄດ້ຟຣີຈັກເທື່ອນະ. ທັງໆທີ່ເພິ່ນກໍບໍ່ໄດ້ເຄີຍຮູ້ຈັກກັນມາກ່ອນເນາະ. ໂດຍ. ເພິ່ນກໍໃຫ້ ໃຫ້ເປັນລ້ານສອງລ້ານວ່າຊັ້ນນະ ພີ່ນ້ອງເອີຍ. ເຮົາກໍຍັງວ່າ ກໍດີລະ ເຫັນລາວໄຫ້ກໍອົດບໍ່ໄດ້ ມັນກໍ ໂອ້ຍ ໄຫ້ນຳຊະ. ເຈົ້າກໍໄຫ້ມື້ນັ້ນຕິ? ໂດຍ ທັງຖ່າຍທັງໄຫ້ໄປນຳ. ມື້ນັ້ນໃດ ທັງຖ່າຍທັງໄຫ້ໄປນຳ. ດີໄດ້ກົດຖ່າຍໄດ້ທັນ. ຂຶ້ນລົງບັນໄດຈົນສັ່ນເຮົາກະ ຢ້ານລາວແບບ ຢ້ານລາວຮູ້ກ່ອນ. ອ້າຍເຫັນແລ້ວກໍອ້າຍຈົນ ເອົ້າ ມັນກະບາບຢູ່ພໍສົມຄວນຢູ່ ໄຫ້ ຄືວ່າໄຫ້ແທ້ໄຫ້ວ່ານະ. ຕອນແລກກໍນຶກວ່າລາວຊິຍິ້ມໄປແລ້ວ ເອົ້າ ບະບູດແລ້ວບາດນີ້. ອ້າວ ພີ່ນ້ອງ ກະດີລະ ດີລະ ກະທະຍອຍຄ່ອຍເປັນຄ່ອຍໄປເນາະ. ນີ້ກະມອບເງິນໃຫ້ທາງນ້ອງເພິ່ນໄວ້ໃຊ້ໄວ້ຈ່າຍ. ເຈົ້າກໍ ອັນນັ້ນ ຄັນເຈົ້າຢາກແບ່ງເກັບໄວ້ນຳກໍໄດ້ເດີນ້ອງເດີ ແລ້ວແຕ່. ໂດຍ. ຈະມີຢູ່ບໍ່ ຖ້າເງິນໃຊ້? ໃຫ້ປ້າມັນ. ເອົາ ບັດເຈົ້າຢາກໃຊ້ເດ້. ໂດຍ. ເອົານຳລາວ. ໂດຍ. ເອົາ ບັດເອົາ ບັດຈະບໍ່ກ້າຂໍນະ ບັດນີ້. ກໍນັ້ນແຫຼະ ບໍ່ກ້າຂໍ. ຈັ່ງໃດກໍເຈົ້າແບ່ງໄວ້ກໍໄດ້. ເຮົາມີແຕ່ໃຫ້ນ້ອງຂໍແລ້ວກໍເອົາ. ໂອ້ຍ ຄືວ່າຈັ່ງຊັ້ນ. ເຮົາໃຫ້ລາວແຕ່ລະເທື່ອນະ ເຮົາບໍ່ກ້າ ແຕ່ຍັງບໍ່ ມາເຮົາບໍ່ເຄີຍຂໍເງິນນຳລາວເລີຍ ມີແຕ່ໃຫ້ນ້ອງຂໍແລ້ວກໍເອົານຳນ້ອງ. ເຈົ້າກໍແບ່ງໄວ້ເດ້. ມື້ຮອດເຮືອນຈະໄປເທົ່າກັນ. ຈະເອົາແບ່ງໄວ້ໃຫ້ນ້ອງງາ. ນ້ອງງາມາກ່ອນ ອາດຊິບອກ. ໂດຍ. ແມ່ນວ່າເຈົ້າຢາກເອົາໄວ້ ອາດຈະເອົາໄວ້ຄົນລະແສນສອງແສນບໍ ກໍແລ້ວແຕ່ ບໍ່ຍາກໂຕນີ້ ເພາະເອົາໃຫ້ກໍບໍ່ກ້າຂໍຄືເກົ່າຫາ ວ່າຊິໄປຊື້ຫັ້ນຊື້ນີ້ເດ້. ເພິ່ນກໍບໍ່ໄດ້ເຈາະຈົງວ່າໃຫ້ໃຜ. ລຳບາກ. ເອົາງ່າຍກໍ ລາວກໍມີເອົາໃຫ້ແມ່ລາວ ລາວກໍ ກໍຍັງໄຄແດ່ແມ່ລາວເດ້ໂຕນັ້ນ ແມ່ນບໍ່? ໂດຍ. ລາວກໍອາດຈະກ້າເວົ້າກວ່າເຈົ້າ ອ້າຍເບິ່ງ ແມ່ນບໍ່? ໂດຍ. ເວລາລາວຂໍຫັ້ນຂໍນີ້ ເຮົາກໍວ່າແມ່ນຢູ່ປ້າ ກໍແຕ່ວ່າເຮົາມັນເກງໃຈເພິ່ນແລ້ວບາດ ຊິຂໍເພິ່ນບາດນີ້ ມັນກໍວັດໜຶ່ງຢູ່. ໂດຍ. ໄປສາຍນັ້ນແຫຼະ ຢູ່ດີມີແຮງເດີນ້ອງເດີ. ໂດຍ ສະບາຍດີ. ໂດຍ ສະບາຍດີ ແລ້ວຈັ່ງວ່າກັນ. ໂດຍ ພີ່ນ້ອງກໍມາມອບ ນ້ອງງາເຂົ້າປ່າແລ້ວ ເຂົ້າໄປເລີຍ ເຈັບທ້ອງເພິ່ນວ່າ. ໂອ້ຍ ໂທລະສັບກໍບໍ່ເອົາໄປ. ຫັນກ້ອງມາຫາບ່າວລີກ່ອນບາດນີ້ ກັບມາກ້ອງໜ້າ. ເອົ້າ ທາງບ່າວລີເອງກະເນາະ ເອົາເງິນມາມອບໃຫ້ທາງສອງສາວເພິ່ນຢູ່ຖຽງນາ ມື້ນີ້ກໍໄດ້ ພີ່ນ້ອງ ອອກມາຢູ່ອີກທົ່ງໜຶ່ງ. ຢູ່ເຮືອນມັນກະຄືຮູ້ແຫຼະ ເຮືອນນ້ອງມັນຄັບແຄບ ຄ່ອນຂ້າງຈະຄັບແຄບ ຄືເຫັນນັ້ນແຫຼະ. ໄປແລ້ວກໍຜູ້ຄົນກໍຄ່ອນຂ້າງຫຼວງຫຼາຍ. ຖ່າຍຄລິບຖ່າຍທຳກໍຢາກເປັນໄປດ້ວຍຄວາມລຳບາກແດ່ ຖ້າເຈີມື້ເພິ່ນເປີດເພງເປີດຫຍັງແຮງກິດເຕັກ ພີ່ນ້ອງ ກໍເລີຍນັດນ້ອງເພິ່ນອອກມານາພີ້ ມາຖ່າຍຄລິບຢູ່ທົ່ງນາພີ້ ແລ້ວກໍໄຄແດ່ ມັນກວ້າງຂວາງແດ່ພີ່ນ້ອງ. ຂອບມຸກຂອບໃຈຫຼາຍໆ ທາງພໍ່ລຸງເນາະ ພໍ່ລຸງໃຈດີທີ່ເມດຕາຊ່ອຍເຫຼືອທາງນ້ອງງາກັບນ້ອງຟ້າ ເພິ່ນຝາກເງິນມາໃຫ້ 1,100,000 ພີ່ນ້ອງ ເອົາໄວ້ໃຫ້ເພິ່ນໃຊ້ຈ່າຍໃນການໃຊ້ຊີວິດແຕ່ລະມື້ຫັ້ນແຫຼະ. ກະມາແລ້ວບໍ່ເຮີ້ຍ? ປຽກໄວ້ແລ້ວຫັ້ນເນາະ. ຂຶ້ນມາ ຂຶ້ນມາ. ໄວອີ່ຫຼີງາ. ໄວບໍ່? ຄັນເອງເຂົ້ານະ 2 ຊົ່ວໂມງພຸ້ນແຫຼະ. ອ້າຍກໍຊິໄວກັນນະ ເປັນອ້າຍກໍໄດ້. ປຽກ ເຮົາເຂົ້ານະມິດແລ້ວເລີຍເຮົາໄດ້. ໂອເຄ ຂອບມຸກຂອບໃຈຫຼາຍໆ ທາງພໍ່ລຸງເນາະ ໃຈດີຢູ່ທາງຕ່າງປະເທດເດີ ທີ່ເມດຕາທາງນ້ອງໆເພິ່ນ ກໍໃຫ້ຢູ່ດີມີແຮງ ໃຫ້ຖືກຫວຍລວຍເບີເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ລົງຈາກຖຽງບໍ່ໄດ້ເລີຍ ບ່າວລີກໍໄດ້. ເຮັງໆ ປັງໆ ລ່ຳໆ ລວຍໆ ຢູ່ດີມີແຮງ. ສະບາຍດີ ກ້ອງໜາກ ສະບາຍດີ. ສະບາຍດີ ເດີ.